ຕອນ ການອ່ານອອກສຽງ. ທຸກມື້ໃດພວກນ້ອງຮ່ຳຮຽນ ພວກນ້ອງຮຽນຫັດຂຽນຫັດອ່ານ ບໍ່ກຽດຄ້ານການອອກແຮງງານ ສິລະປະພວກເຮົາແຮງມັກ ລາ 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 ລາ. ນັກຮຽນ, ມື້ນີ້ພວກເຮົາຈະມາຟັງ ແລະ ເວົ້າຊື່ຮູບພາບທີ່ຂຶ້ນຕົ້ນດ້ວຍສຽງເຕີ ແລະ ເພີ. ແມ່ນໃຜສາມາດບອກຄູໄດ້ບໍ່ວ່າ ຮູບທີ່ຄູຖືຢູ່ນີ້ແມ່ນຮູບຫຍັງ? ເຕົ່າ ພູ. ແລະ ຮູບພາບໃດຂຶ້ນຕົ້ນດ້ວຍສຽງເຕີ? ສາຄູ. ເຕີ. ເກັ່ງຫຼາຍຫຼ້າ. ສຽງເຕີແມ່ນຕົວອັກສອນ ຕ ແລະ ສຽງເພີແມ່ນຕົວອັກສອນ ພ. ບັດນີ້ໃຫ້ຫຼານໆເຮັດກິດຈະກຳເປັນຄູ່ ແລະ ຊອກຫາຕົວອັກສອນ ຕ ແລະ ພ ໃນຮູບພາບຂອງພວກເຈົ້າ. ຕົວໃດແມ່ນຕົວ ຕ? ຕ. ນີ້ແມ່ນຕົວຫຍັງ? ຕົວນີ້ເດ? ຕ. ຂ້ອຍກໍສັບສົນຄືກັນ. ຕົວນັ້ນແມ່ນຕົວ ຕ, ຕົວນີ້ແມ່ນຕົວ ພ. ບັດນີ້ມາເບິ່ງກັນວ່າ ພວກຫຼານຈະຫາຕົວອັກສອນ ຕ ແລະ ພ ໄດ້ບໍ່? ຄູຈະຊີ້ໃສ່ຕົວອັກສອນໃດໜຶ່ງ ແລະ ໃຫ້ພວກຫຼານຢືນຂຶ້ນເມື່ອຄູຊີ້ໃສ່ຕົວ ຕ ຫຼື ພ. ພວກຫຼານພ້ອມບໍ່? ທຳອິດ, ພວກເຮົາຈະຊອກຫາຕົວ ຕ. ຕ. ດີຫຼາຍປ້າເຢ້ຍ, ຫຼານຕອບໄດ້ໄວຫຼາຍ. ບັດນີ້ໃຜຈະເປັນຜູ້ຊະນະນໍ? ຕໍ່ໄປເຮົາຈະຊອກຫາຕົວ ພ. ສາຄູ. ພ. ເກັ່ງຫຼາຍຫຼ້າ. ໂອ້ ຜູ້ຍິງຕອບໄວຫຼາຍມື້ນີ້. ແລ້ວຜູ້ຊາຍເດ? ໃຜຊິເປັນຜູ້ຊະນະນໍເທື່ອນີ້? ຕໍ່ໄປເຮົາຈະມາຫາຕົວ ຕ ອີກແລ້ວ. ຕ. ເລີ່ມອີກຄັ້ງ. ຕ. ຕ ຕັງ ພ ພ້າ ພ ພັດລົມ. ພ. ມາ, ພໍ່ຕູ້ຈະຂຽນໃຫ້ເບິ່ງກ່ອນ. ເອົາ ລອງເບິ່ງບັດນີ້. ເຫັນບໍ່? ພໍ່ຕູ້ບອກແລ້ວວ່າຫຼານກໍເຮັດໄດ້. ຄຳ ຄຳ ມາທາງນີ້ໄວ. ມາ ມາ ມາເຮັດວຽກບ້ານຂອງເຈົ້າກ່ອນ. ໃສ ລອງເວົ້າໃຫ້ພໍ່ຕູ້ຟັງເບິ່ງດູວ່າໄດ້ຮຽນຫຍັງແດ່. ຫຼືບາງເທື່ອເຈົ້າອາດຈະລອງຂຽນໃຫ້ພໍ່ຕູ້ເບິ່ງດູ. ຕົວ ພໍ ມັນຂຽນແນວໃດ? ອ້າວ ຢ່າຟ້າວໄປແມ້ຄຳ. ແລ້ວຕົວ ຕ ເດຊັ້ນ? ເຈົ້າສາມາດຂຽນມັນໄດ້ອີກບໍ່? ກັບມາລອງຂຽນໃໝ່ເບິ່ງໄວ. ເກັ່ງຫຼາຍພວກຫຼານທັງສອງ. ບັດນີ້ພວກເຈົ້າໄປຫຼິ້ນໄດ້ແລ້ວ.